ພີ່ນ້ອງເອີຍ. ເປີດພາບມາກະຢູ່ທີ່ເສັ້ນທາງ ມື້ນີ້ກໍຄືຢູ່ບ້ານນ້ອງກັນ ບ້ານນ້ອງກັນກໍຄືບ້ານພວກນ້ອງເອງ ພວກນ້ອງກໍຄືບ້ານເກົ່າ. ອັນນີ້ກໍຄືເສັ້ນທາງທາງໄປສວນ ສວນຖົ່ວດິນນັ້ນເອງ. ເບື້ອງນີ້ນີ້ແມ່ນສວນຖົ່ວດິນທີ່ນ້ອງເຮັດ ແລ້ວກໍເບື້ອງນີ້ເປັນຕິດບ້ານ ບ້ານຮັງເລີຍນີ້. ນີ້ເດ້ ນີ້ກໍຈະເຫັນຫຼັງຄາພຸ້ນ FC ມານະ. ເອົາ ຫັນມາທາງນີ້ກະ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກໍຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ມື້ວານນີ້ກະມິດຈ້ອຍ ພໍດີນ້ອງກະບໍ່ໄດ້ເຂົ້າຄລິບ ແລ້ວກໍຄືອອກຄລິບນຳໄອ້ຕູນເພິ່ນ ຢ່າງທີ່ວ່າ ໄອ້ຕູນເພິ່ນໄປອັບເດດທາງອາເພິ່ນ ອາ ຫຼືວ່າອາວ ອາວເພິ່ນບໍ່ສະບາຍປະມານນີ້ ເພິ່ນໄປອັບເດດ ແຕ່ວ່ານ້ອງກະ ຕອນແລກນ້ອງຄິດວ່າຊິໄປນຳ ນ້ອງວ່ານ້ອງຊິໄປນຳ ແຕ່ວ່າໄອ້ຕູນເພິ່ນບໍ່ໃຫ້ໄປ ເພາະວ່າໄອ້ຕູນເພິ່ນກໍວ່າກຳລັງທ້ອງກຳລັງໄສ້ ກໍບໍ່ຢາກໃຫ້ໄປປານໃດ ມັນຊິບໍ່ດີຕໍ່ເຮົານີ້ແຫຼະ ປະມານນີ້. ກໍເລີຍມື້ວານນີ້ບໍ່ໄດ້ອອກຄລິບຈັກຄລິບເລີຍ ມີແຕ່ວ່າຢູ່ບ້ານ ແລ້ວກໍໄປລົງໄປຊື້ເຄື່ອງ ທາງທີ່ຜູ້ເຈັບຫັ້ນ ພໍດີຕອນທີ່ເພິ່ນຍັງມີຊີວິດຢູ່ຫັ້ນແມ່ນ ໄອ້ຕູນເພິ່ນວ່າເພິ່ນເຄີຍຂໍເກີບ ແລ້ວກໍຄືເກີບທະຫານ ເພິ່ນເຄີຍຂໍມານຳຕົວເອງ ແລ້ວກໍຊຸດທະຫານນີ້ແຫຼະ. ແລ້ວກໍມື້ວານນີ້ແຕ່ເຊົ້າໆ ທາງພຸ້ນເພິ່ນໂທມາວ່າເພິ່ນເຈັບໜັກ ກໍຄືແບບເສຍແລ້ວປະມານນີ້. ແລ້ວກໍນ້ອງກັບໄອ້ຕູນກໍກະທັນຫັນລົງທ່າແຕງ ແຕ່ວ່າບໍ່ໄດ້ຖ່າຍຄລິບ ຊອກຫາຊື້ຊຸດນັ້ນ. ແລ້ວກະພໍດີໄອ້ຕູນເພິ່ນລົງມາ ແລ້ວກະມັນຟື້ນອີກປະມານນີ້ ເພິ່ນກະຟື້ນອີກ ແຕ່ວ່າຕອນນີ້ກະຍັງເຈັບໜັກຢູ່. ຕັ້ງໃຈມາ ບໍ່ແມ່ນວ່າບັງເອີນມາພີ່ນ້ອງ. ຕອນນ້ອງຍັງບໍ່ທັນໄດ້ຖ່າຍຄລິບ ພວກເພິ່ນກໍບໍ່ໄດ້ມາທາງນີ້ ພວກເພິ່ນຈອບເບິ່ງນ້ອງຢູ່ພຸ້ນ ບັດນີ້ກໍມາທາງນີ້ເລີຍ. ແຕ່ວ່ານ້ອງກໍບໍ່ໄດ້ອາຍແລ້ວຊ່ວງນີ້ ເພາະວ່າມັນເລິງແລ້ວ. ແຕ່ວ່າທີ່ຜ່ານມາຫັ້ນແມ່ນຢູ່ ນ້ອງຍັງອາຍ ຖ້າສົມມຸດນ້ອງຖ່າຍຄລິບ ແລ້ວກໍມີຄົນເຂົ້າມາປະມານນີ້ ນ້ອງກໍຮູ້ສຶກເວົ້າບໍ່ເປັນຫັ້ນນະ. ແຕ່ວ່າຊ່ວງນີ້ມັນເລິງແລ້ວ ເພາະວ່າອັນນີ້ມັນເປັນຊີວິດທີ່ເຮົາຕ້ອງສູ້ຫັ້ນນະ ຕ້ອງສູ້. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່ານ້ອງຄິດຊິລົງໄປຢາມພໍ່ແມ່ ດົນແລ້ວບໍ່ໄດ້ໄປ ຕັ້ງແຕ່ທີ່ພາແມ່ເພິ່ນໄປໂຮງໝໍ ແລ້ວກະລົງໄປຫາໃນມື້ນັ້ນ ຮູ້ສຶກວ່າກະດົນເຕີບແລ້ວ. ມີແຕ່ວ່າໄດ້ຊື້ໄຂ່ມາ ແລ້ວກະຊື້ໄວຕາມິວ ກໍຄືເຄື່ອງດື່ມແນວບຳລຸງນີ້ແຫຼະ. ນ້ອງບໍ່ຢາກເຊື່ອສາຍຕາຕົວເອງເລີຍ ວ່າຈະມີ FC ເດັກນ້ອຍບ້ານຮັງ. ໂອ້ຍ ນີ້ຊື້ມາ ຊື້ບໍ່ຫຼາຍພີ່ນ້ອງ ເພາະວ່າຊ່ວງນີ້ທາງນ້ອງກັບໄອ້ຕູນກະຈຸກເງິນແຮງປະມານນີ້ ຄືຕ້ອງໄດ້ໄປທາງນີ້ທາງນັ້ນອີກແດ່. ແຕ່ວ່າເງິນເດືອນກະມີຢູ່ ແຕ່ວ່າມັນບໍ່ຫຼາຍ ກໍພໍໄດ້ຊື້ເກືອແປ້ງນົວໃຊ້ຊີວິດປະຈຳວັນນີ້ແຫຼະ. ແລ້ວກະຊ່ວງນີ້ກະວິວຂອງນ້ອງກັບໄອ້ຕູນກະບໍ່ຄ່ອຍດີປານໃດແດ່ ມີແຕ່ຫຼັກພັນ ກໍຄື 1000 ນີ້ແຫຼະ. ກະຈັ່ງໃດກໍມີແຕ່ວ່າຊິສູ້ເອົາ ຊິສູ້ເອົາສ່ຳທີ່ສູ້ໄດ້ນະພີ່ນ້ອງ. ແຕ່ກໍບໍ່ເປັນຫຍັງ ເຖິງວ່າວິວມັນບໍ່ຂຶ້ນແລ້ວ ແຕ່ວ່າເຮົາກໍຊິພະຍາຍາມຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄືເກົ່ານີ້ແຫຼະ. ຖ້າສົມມຸດວ່ານ້ອງກັບອ້າຍຕູນເພິ່ນສະດວກຖ່າຍປະມານນີ້ ມີແຕ່ວ່າຊິເຂົ້າໄປຫາທາງແມ່ເລີຍ ກໍຄືຢ່າງທີ່ວ່າ ບາງຢ່າງນີ້ນ້ອງໄດ້ໂທຫາແມ່ວ່າມື້ນີ້ໄປໃສແດ່ ແຕ່ວ່າແມ່ບອກວ່າບໍ່ໄດ້ໄປໃສ ບໍ່ສະບາຍປະມານນີ້. ແລ້ວກໍນ້ອງຈະ ໂອ້ ເປັນຫຍັງຄືບໍ່ບອກລູກ ວ່າຊັ້ນ. ແມ່ກໍບອກວ່າ ກະເຫັນຢູ່ໃນຄລິບ ກໍຄືຄລິບມື້ວານ ແມ່ວ່າຕົວເອງເຫັນນຳໂທລະສັບພີ່ນ້ອງນີ້ແຫຼະ ເຫັນວ່າທາງລູກນີ້ກະຄ່ອນຂ້າງແບບວ່າມີວຽກແດ່ປະມານນີ້. ແຕ່ວ່າຕອນນີ້ແມ່ນທາງອ້າຍຕູນເພິ່ນຢູ່ເຮືອນຜູ້ທີ່ເຈັບຫັ້ນແຫຼະ ອອກໄປໃສບໍ່ໄດ້ ມີແຕ່ວ່ານ້ອງຊິລົງໄປຢູ່ເຮືອນຜູ້ເຈັບກະລົງໄປບໍ່ໄດ້ ກໍເລີຍຕັດສິນໃຈຊິໄປຢາມພໍ່ແມ່ນັ້ນລະ. ໄປ ມີແຕ່ວ່າໄປພໍ້ກັນຢູ່ທີ່ບ້ານຂອງແມ່ເລີຍ. ເຈັບຄໍເດ້. ແລ້ວກໍລືມ ກໍຄືນີ້ ນ້ອງມີແນວຊິລົງໄປໃຫ້ແມ່ ຄືທາງແມ່ຍ່າເພິ່ນໃຫ້ ນີ້ ກໍຄືໝາກປັດນັ້ນເອງພີ່ນ້ອງ. ກໍຄືມື້ນັ້ນ ມື້ທີ່ອ້າຍຕູນເພິ່ນເມືອນະຄອນເພັງ ພໍດີຕື່ນເຊົ້າມາແມ່ນມີຄົນມາຂາຍເຄື່ອງ ແຕ່ວ່ານ້ອງໄປຖາມໝາກປັດ ວ່າມີຂາຍໝາກປັດບໍ່ ປະມານນີ້. ແລ້ວກະທາງແມ່ຍ່າເຫັນ ແລ້ວກະທາງແມ່ຍ່າວ່າຊິເຮັດຫຍັງໝາກປັດ ນ້ອງກໍບອກວ່າຊິຊື້ໃຫ້ແມ່ ພໍດີແມ່ຢາກໄດ້ ພໍດີແມ່ເພິ່ນວ່າຢາກໄດ້ ກໍຄືແບບວ່າຊິໃຊ້ເປັນສ້ອຍຄໍແທນປະມານນີ້. ນີ້ກໍຄືຍາມບຸນບ້ານປະເພນີຂອງນ້ອງນີ້ແມ່ນ ນ້ອງເຄີຍໃຊ້ແບບນີ້ ໃຊ້ແບບວ່າໃຊ້ເປັນແທນສ້ອຍຄໍປະມານນີ້. ແລ້ວກະຮູບນັ້ນກະຍັງມີຢູ່ ແຕ່ວ່າຊ່ວງນັ້ນແມ່ນນ້ອງໄດ້ຕັ້ງໜ້າປົກຢູ່ຮູບນັ້ນ ກໍຄືຮູບນ້ອງໃສ່ຊຸດຊົນເຜົ່າ ແລ້ວກະໃສ່ອັນນີ້ເປັນແທນສ້ອຍຄໍເອົາ. ນີ້ ແມ່ນວ່າຢາກໄດ້ ຊື້ໃຫ້ແມ່ແດ່ ຊື້ສ້ອຍຄໍບໍ່ໄຫວກໍຊື້ຊ້ຳໝາກປັດ ແຕ່ວ່າໝາກປັດນີ້ກໍແພງເຕີບຢູ່ ແຕ່ວ່າແມ່ເພິ່ນບໍ່ຮູ້ຄືກັນ ມີແຕ່ວ່າຊິລົງໄປໃຫ້ ແລ້ວກໍທາງແມ່ເພິ່ນວ່າຊິເຮັດຫຍັງໝາກປັດຫັ້ນນະ ນ້ອງກໍຕອບວ່າ ແມ່ຢາກໄດ້ ແມ່ວ່າຊິໃຊ້ເປັນແທນສ້ອຍຄໍປະມານນີ້ ກໍເລີຍແມ່ຍ່າວ່າບໍ່ຕ້ອງຊື້ ເສຍດາຍເງິນ ນຳແມ່ຍ່າມີຢູ່ ກໍຄືແບບລັກສະນະແມ່ຍ່າເວົ້າວ່າມັນເປັນຂອງຄ່າດອງຂອງລູກສາວຕົວເອງ ຍັງ ຄັນວ່າແມ່ເຈົ້າຊິໃຊ້ແທ້ ຕົວເອງກໍຊິໃຫ້ ນ້ອງກໍລະວ່າກໍໃຊ້ແທ້ລະເນາະ ແມ່ວ່າຢາກໄດ້ແຮງ ແມ່ຍ່າກໍເລີຍເອົາໃຫ້ ແລ້ວກໍມື້ນີ້ຊິລົງໄປໃຫ້ ນີ້ຍາວພໍສົມຄວນໃຊ້ເລີຍນີ້. ແນວໃດກໍຂໍຂອບອົກຂອບໃຈທາງແມ່ຍ່າຫຼາຍໆ ມີແຕ່ວ່າຊິລົງໄປໃຫ້ເລີຍພີ່ນ້ອງ ໄປພໍ້ກັນຢູ່ເຮືອນແມ່ ແລ້ວກໍຊິອັບເດດວ່າອາການແມ່ເປັນຈັ່ງໃດ ໜັກບໍ່ ຫຼືວ່າສ່ຳທຳມະດາປະມານນີ້ເດີພີ່ນ້ອງເດີ ໄປ. ໂອເຄພີ່ນ້ອງ ຕອນນີ້ກະຮອດແລ້ວ ນີ້ຈອດລົດຢູ່ນີ້. ອັນນີ້ພື້ນຂອງພວກນ້ອງເອງ. ເຮີ້ຍ ຫຼານສາວມາປັ່ນເຄື່ອງ. ອັງໄງ? ໂອ້ ປັ່ນເຄື່ອງບໍ່? ສະບາຍດີ. ປ້າດ ບໍ່ຖ່າຍດອກ ອາບນ້ຳຫັ້ນ. ຫຼານສາວມາປັ່ນເຄື່ອງພີ່ນ້ອງ ມີແຕ່ວ່າ ບວນເອີຍ ແມ່ເດ້. ຮະ? ໃສ່ວ່າແມ່ວ່າໄດ້ກິນຢາແລ້ວເດ້ ມີຢາກິນແລ້ວ. ຂຶ້ນໄປຫາແມ່. ປ້າດ ຄືຊິແມ່ນມີງານພີ່ນ້ອງ ພຸ້ນ. ເຮໂລ. ສະບາຍດີ. ເປັນຈັ່ງໃດ? ຍິນວ່າບໍ່ສະບາຍນະ. ເພິ່ນວ່າບໍ່ສະບາຍແຕ່ມື້ວານນີ້ແລ້ວ ແຕ່ວ່າບໍ່ໄດ້ໂທຫາ. ໄດ້ກິນຢາແລ້ວບໍ່? ກິນຢາຫຍັງ? ກິນຖືກຢູ່ບໍ່? ມີຈູເອລ ຈີກະໄດມີຈາ. ແມ່ເພິ່ນວ່າຢາທີ່ແມ່ຢູ່ນະຄອນຫຼວງເພິ່ນຝາກມາ ຊ່ວງນັ້ນແຫຼະ ຊ່ວງທີ່ນ້ອງຍັງຢູ່ນີ້ ເພິ່ນວ່າຕົວເອງໄດ້ກິນຢານັ້ນ. ໂອ້ ຂອບອົກຂອບໃຈແມ່ຫຼາຍໆ. ໂອເຄ. ຢາໝູ ກິນຢາຕົວໃດ? ມັນຖືກແລ້ວບໍ່? ເວລາໄຂ້ໄອ ອັນອ່ອນຢູ່ກົງອອ ປົນກັບໄອບໍ່ ຫຼືວ່າມີແຕ່ໄຂ້ຊື່ໆ? ກິນຢາໂຕນີ້ ມັນຈຶ່ງຖືກ ອັນນີ້ແບບເປັນດີໄອນຳ. ນີ້ ຍັງຫຼາຍບໍ່ຢາ? ຢາຊິໝົດແລ້ວພີ່ນ້ອງ ຢາທີ່ແມ່ຝາກມາຍັງເຫຼືອແຕ່ສ່ຳນີ້. ອັນນີ້ບໍ່ມີລະ. ກິນໂຕນີ້ແມ່ນຢາດີເຈັບຫົວ ຢາປາລາ ກິນໜຶ່ງເມັດ. ກົກສອງເມັດຊານເດີ. ຜູ້ໃດເວົ້າໃຫ້ກິນສອງເມັດ? ໃຜຊິເຄີຍກິນ? ກິນໜຶ່ງເມັດ ເຊົ້າແລງໜຶ່ງເມັດ ຫຼັງກິນອາຫານນະ. ອັນນີ້ຄືກັນ ມື້ລະສອງເມັດ. ອັນນີ້ເຊົ້າແລງ ຄັນວ່າຍັງບໍ່ເຊົາ. ອັນນີ້ບໍ່ຕ້ອງກິນກໍໄດ້ ມາເວວບະເດລ. ແມ່ນວ່າຕັນດັງນຳ ແຕ່ວ່າໄອຫັ້ນບໍ່ມີ ແຕ່ວ່າຕັນດັງ ກໍຄືຫາຍໃຈຍາກ ແລ້ວກໍເຈັບຫົວ ປວດຫົວນີ້ແຫຼະ. ກິນແລ້ວບໍ່ເຂົ້ານ້ຳ? ເຂົ້າສານເຈົ້າມີບໍ່? ກໍຄືເຂົ້າເຈົ້າ ແຕ່ວ່ານ້ອງເວົ້າຜິດ ເຂົ້າສານເຈົ້າ. ເຂົ້າເຈົ້າກໍແມ່ວ່າບໍ່ມີ. ໂອ້ ນ້ອງກະ ລູກກະລືມຊື້ໄປ. ມີແຕ່ວ່າຈັກໜ້ອຍລູກຊິໄປຊື້ກັບເດີ ແຕ່ວ່າອາດຈະບໍ່ໄດ້ຖ່າຍຄລິບພີ່ນ້ອງ. ມີແຕ່ວ່າຈັກໜ້ອຍຊິໄປຊື້ໃນຕະມອຍເມັດຈານ ດູມອຍ ດູມອຍ. ພໍ່ໄປໃສ? ນ້ອງຂຶ້ນເອີຍ ມີຊີນີ້ກະເວ ເວກະໄດຕຳບັງອາກະເວ ເວ. ຊື້ໄຂ່ມາ ໂອ້ ໝາກມ່ວງ ເອົາມາໃຫ້ໜູ ຢ່າຢຸດດອງລະເບດູ ປາພີ່ນ້ອງ ປາຊິວ ເອົາໄຂ່ນີ້ ຕຸ້ຍມີຈ້າຊຳກະ ນີ້ອ່ອງ ຫຼັງຊາດ ລູກໄອ້ກະເພາະກໍ ໂພລໄອ້ກະເພາະ ໂພລເດີຊາ ບອນຕຸ້ຍຊາ ດອກກໍບອນຊາ ເອີ ແມ່ວ່າກິນໄຂ່ບໍ່ໄດ້ ເປັນກະເພາະ. ແຕ່ວ່າເອົາ ໄດ້ຊື້ວິຕາມິນ ອັນນີ້ແມ່ມັກກິນ ແມ່ວ່າຢາກກິນ ມັນເປັນບຳລຸງ. ຂວດໜຶ່ງ 15,000 ກີບ. ໃຫ້ພໍ່ໃຫ້ເອື້ອຍເພິ່ນກິນໄດ້. ຈະເລະເກນຍາມາສຸດ. ເອົາ ໝາກປັດ ໝາກຍັກດອກ. ພາສາລາວເອີ້ນໝາກປັດ ພາສາເຮລາດ ທີ່ແມ່ບອກໃຫ້ລູກຫາຊື້ຫັ້ນເດ້ ແຕ່ວ່ານີ້ລູກບໍ່ໄດ້ຊື້ ແມ່ຍ່າໃຫ້ຊື່ໆ ແມ່ຍ່າວ່າອີ່ຕົນ. ສຸກວກອາເລິງເດ້. ອັນນີ້ຈະໃສ່ແບບນີ້ພີ່ນ້ອງ. ໃຫ້ກະໄດ້ເຕັນກວກ ມາອຳກວກກັນເດີຈີ ໝາກມ່ວງສຸກບໍ່ ຫຼືວ່າໝາກມ່ວງດິບນີ້? ປັບລອງໄປຫາຊົ່ວໂມງງານຊົ່ວໂມງດຽວ. ຫວານ ຊິວ່າຫວານກໍບໍ່ຫວານ ຍັງບໍ່ທັນສຸກປານໃດ. ແມ່ເພິ່ນວ່າພີ່ນ້ອງໃຫ້ມື້ວານນີ້ ເກມີແຕ່ຈະສັ່ນ ກິນໄດ້ນີ້ ແກະແລ້ວຫັ້ນ ມັນຊິບູດ. ອັນນີ້ກໍຄືໄວຕາມິວ ຊ່ວງທີ່ນ້ອງຍັງຢູ່ນີ້ກໍແມ່ມັກກິນແນວນີ້ ເອົາ ແມ່ວ່າຈະກິນ ກໍຄືກິນແລ້ວກໍຮູ້ສຶກແບບ ບໍ່ໄດ້ເປັນແບບຄືໄຂ້ບໍ່ ກໍຄືແມ່ກິນແບບຂອງຫວານແບບນີ້ ກິນແບບນີ້ ແລ້ວກໍກິນໝາກນັດ ແມ່ນກິນບໍ່ໄດ້ ມັນເປັນກະເພາະ. ແມ່ວ່າກິນນີ້ແລ້ວກໍບໍ່ໄດ້ຮູ້ສຶກຫຍັງ ແລ້ວກໍແບບຮູ້ສຶກມັນດີຂຶ້ນຫັ້ນນະ. ເກ ກິນນີ້ ແລ້ວກໍກິນເລັກຕາຊອຍ ກິນໄດ້ ແຕ່ວ່າກິນແບບປະເພດຫວານນີ້ແມ່ນແມ່ກິນບໍ່ໄດ້ເລີຍ. ພໍ່ໄປໃສ? ລຳປາແຊ ເຢັນ ລູກດອກອາເປກະຈະເກັບໄວ້ກິນໂລດ. ດຽວລູກຈະນ້ອຍກໍຍັງຊິແວ່ສວນ ສວນທຸດິນຫັ້ນ ຊິຫາໄປເບິ່ງຍອດໝາກອຶວ່າມີຫຼືບໍ່ ເພາະວ່າທາງຄອບຄົວນ້ອງກະບໍ່ມີແນວກິນແດ່ ມື້ແລງນີ້ບໍ່ມີຫຍັງຊິກິນ ກໍເລີຍວ່າຄິດວ່າຊິໄປເບິ່ງສວນທຸດິນຫັ້ນ ມັນມີຍອດຫຼືບໍ່. ໂອເຄ ເອົາ ມີແຕ່ວ່າ ໂອ້ ໂອເຄ ມີແຕ່ວ່າທາງນ້ອງກະລົງໄປຢາມພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່າລົງໄປຢາມພໍ່ແມ່ ແລ້ວກະຊື້ໄວຕາມິວ ແລ້ວກະຊື້ໄຂ່ ຊື້ບໍ່ຫຼາຍແດ່. ໄຂ່ນີ້ປະມານຫົກໜ່ວຍ. ມີແຕ່ວ່າຊິຈົບຄລິບກ່ອນເດີພີ່ນ້ອງ ແລ້ວກະຊິເມືອແຕ່ນີ້ແມ່ນນ້ອງຍັງຊິອອກໄປແວ່ເບິ່ງສວນທຸດິນ ແລ້ວກະຊິຊອກຫາເບິ່ງວ່າມັນມີຍອດໝາກອຶບໍ່. ນ້ອງຮູ້ສຶກຢາກກິນແບບປະເພດຜັກ ຢາກກິນແບບປະເພດຜັກ ກໍຄືຜັກຫຍັງກໍໄດ້. ໂອເຄ ຈັ່ງໃດກໍຊິຈົບຄລິບກ່ອນເດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ມີແຕ່ວ່າມີພຽງເທົ່ານີ້. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງພໍ່ໆ ແລ້ວກໍແມ່ໆ ແລ້ວກໍ FC ເບິດທຸກຄົນ ທີ່ເຂົ້າມາຊົມ ແລ້ວກະເຂົ້າມາໃຫ້ກຳລັງໃຈ ແລ້ວກະເຂົ້າມາເມັ້ນຕິຊົມ ອັນໃດທີ່ແບບນ້ອງ ແລ້ວກະອ້າຍຕູນທີ່ເວົ້າຜິດ ທີ່ເວົ້າບໍ່ຖືກບໍ່ຕ້ອງ ຂໍໂທດຂໍອະໄພນຳພໍ່ໆແມ່ໆ ແລ້ວກະ FC ເບິດສູ່ຄູ່ສູ່ຄົນເດີ. ຈັ່ງໃດກໍຂໍໃຫ້ແມ່ເຊົາເຈັບໄວໆ ແລ້ວກະທາງອາຂອງອ້າຍຕູນເພິ່ນ ກໍຂໍໃຫ້ກັບມາແຂງແຮງຄືເກົ່າ ຖ້າວ່າເປັນໄປໄດ້. ທາງນີ້ກໍຂໍໃຫ້ເຊົາໄວໆ ແລ້ວກະຂໍໃຫ້ຜູ້ທີ່ເບິ່ງນີ້ກໍຄືພໍ່ແມ່ ແລ້ວກະ FC ທຸກທ່ານ ຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ສາທຸ. ສຳລັບຄລິບນີ້ກໍຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ເອົາ ຖ່າຍຮູບກ່ອນ.